ເຄີຍຮູ້ສຶກບໍ່ວ່າເຈົ້າກຳລັງແລ່ນແຂ່ງກັບເວລາ, ແຕ່ເສັ້ນທາງສູ່ຄວາມຮັ່ງມີ ມັນຄືຍາວໄກອອກໄປເລື້ອຍໆ. ກ້າວໆຂອງຄົນບໍ່ຮູ້ໂຕວ່າກຳລັງຕິດຢູ່ໃນເສັ້ນທາງສາຍຮອງ ທີ່ເຮັດໃຫ້ຊີວິດຂອງເຂົາເຈົ້າຊ້າໄປ 10 ປີ. ມັນບໍ່ແມ່ນເລື່ອງການໃຊ້ຈ່າຍຟຸມເຟືອຍດອກ, ແຕ່ມັນຄືນິໄສທີ່ເອີ້ນວ່າ ການເລື່ອນການລົງທຶນ. ຄິດວ່າເງິນເດືອນໜ້າຄ່ອຍເລີ່ມ, ຂໍໂບນັສອອກກ່ອນຈຶ່ງຄິດ. ທຸກໆມື້ທີ່ເຈົ້າລໍຖ້າ ຄືການຖິ້ມໂອກາດໃຫ້ເງິນເຮັດວຽກແທນເຈົ້າ. ພະລັງຂອງດອກເບ້ຍທົບຕົ້ນ ມັນກຳລັງເຮັດວຽກໃຫ້ຄົນອື່ນ, ບໍ່ແມ່ນເຮັດວຽກໃຫ້ເຈົ້າ. 10 ປີທີ່ເສຍໄປນັ້ນ ອາດໝາຍເຖິງເງິນລ້ານທີ່ຫາຍໄປໃນອະນາຄົດ. ທາງອອກບໍ່ແມ່ນການອົດຢາກ, ແຕ່ຄືການປ່ຽນແນວຄິດ. ເລີ່ມມື້ນີ້, ບໍ່ວ່າຈະນ້ອຍສ່ຳໃດ, ປ່ຽນຈາກທາງອ້ອມ ມາຂຶ້ນທາງດ່ວນສູ່ຄວາມຮັ່ງມີ ເພື່ອໄປເຖິງເປົ້າໝາຍໄວຂຶ້ນ 10 ປີ.